ະບາຍດີເນາະ FC ທຸກໆທ່ານເນາະ ເຂົ້າມາຄລິບຂອງນ້ອງເດີ. ມື້ນີ້ກໍຈະມີສອງບລັອກເນາະ ມັນເປັນອັນຕົວທົບ A ເນາະ ປະກອບຄົບຊຸດຂຶ້ນໄປ ຈັ່ງໄດ້ເອົາມາອັດຄລິບລູກຄ້າເບິ່ງເຄື່ອງເດີ. ສອງຕົວນີ້ມັນກໍເປັນມີວາວ 8 ແຫວນກັບວາວບລັອກທູ 16 ແຫວນເດີ. ວາວໂມ VR 8 ແຫວນ ຄືລຳນີ້ເນາະ ອັນນີ້ວາວໂມ VR 8 ແຫວນເດີ. ເຄື່ອງນີ້ເປັນເຄື່ອງໄຊງ່ອນເນາະ ທົບ A ນະ. ອັນນີ້ເປັນເກັບສຽງ FL5 ເດີ. ເລົາຢູ່ຂ້າງໃນກໍເລົາບໍດີກອນ ໄລຍະຍິງໄກປະມານໄດ້ 80-90 ແມັດເນາະ. ອັນນີ້ກໍເປັນກ້ອງເວດຮັນເຕີເດີ ຄວາມຊູມສູງມັນຈະຢູ່ 4-16x44 ເນາະ FFP ເນາະ. ໃຜສົນໃຈກໍແຊັດເຂົ້າມາຫາໄດ້ເລີຍເນາະ. ອັນນີ້ບລັອກທີສອງກໍຄືທົບ A ກໍຄືກັນເນາະ ແຕ່ວ່າມັນເປັນໃສ່ວາວບລັອກທູ 16 ແຫວນເນາະ ເກັບສຽງ FL5 ກ້ອງມັນເປັນກ້ອງເບດ A ເນາະ. ຊື້ໄປກໍມີອັນສູບເຕີມລົມແຖມເນາະ ມີລູກປືນໜຶ່ງກັບເດີ ມີຮັບປະກັນເນາະ. ຄວາມແຮງມັນຄືຢູ່ຫັ້ນເນາະ ມັນປະກອບຕາມໃຈອັນລູກຄ້າເດີ ຕາມໃຈລູກຄ້າ ຕາມໃຈອັນລູກຄ້າ ລູກຄ້າຈະເອົາອັນອັບເດດ ກໍໂທແຈ້ງມາເລີຍທາງເບີແອັບ ດຽວນ້ອງຈະຕິດເບີແອັບເຂົ້າໃນຄລິບເນາະ. ນີ້ ທົບ A ສູບນີ້ກໍສູບລຸ້ນກາງເນາະ ມັນໄດ້ແຖມໄປເນາະ ຊື້ບລັອກໜຶ່ງໄດ້ສູບເຕີມລົມພ້ອມເນາະ. ກ້ອງນີ້ມັນຈະຢູ່ເປັນກ້ອງເບດ A ຕົວນີ້ ໂມມັນກໍງາມ ຄລິບມືຊ່າງເນາະ. ທ້າຍມັນເປັນທ້າຍໃຫຍ່ ສາມາດພັບເຂົ້າມາໄດ້ເນາະ. ພັບໄດ້ ຕົວນີ້ກໍຄືກັນ ພັບມາໄດ້. ເວລາເອົາໄປປ່າໃສ່ມັນກໍສະບາຍກວ່າ ເຮົາໝູນເກັບສຽງອອກກໍໄດ້ເນາະ ຫຼືສັ້ນໆໃສ່ກະເປົາ ດີເລີຍເນາະ. ນີ້ ແຖມມາລູກປືນນະໜຶ່ງກັບເນາະ ຄ່າຊື້ໄປໄດ້ແຖມລູກປືນໜຶ່ງກັບ ແຖມສູບເຕີມລົມເນາະ ມັນຈະເປັນແບບນີ້ເດີ ເອົາໄປ ໃຫ້ອຸປະກອນສ້ອມແປງເນາະ. ໂອເຄ ຂອບໃຈເດີ.